ຈັບຍ່ານເຮົາປະກໍແລ້ວເນາະ. ນັ່ງໆ ບັກຫຼອຍພີ້ ນັ່ງພີ້. ນອນໃນວາຄົນນັ້ນນະ. ເອົາໄວ້ນັ້ນແຫຼະ. ນັ່ງລົງຕິ. ອາຍກ້ອງ. ນັ່ງໆ ບັກຫຼອຍ ນັ່ງ. ອາຍກ້ອງ. ກິນແບບຄົນປ່າເລີຍ. ຢ້ານຂີ້ຕົມຕິດປາກ ກິນໄປຊິ. ນັ່ງລົງຕິຫຼອຍ. ກິນຊິ ຢ່າໃຫ້ບອກແຕ່ລະຄົນເດ້. ມັນໄມ່ມີກົ້ນເນາະ ມັນມີທີ່ນັ່ງ. ໄດ້ເພິ່ນແລ້ວອີ່ແຫຼະ. ປາດຸກ ປາຕິໂທ ໝໍນີ້ຄືມາໝານພິລຶກກິໂລ. ຈັກໂຕແລ້ວນີ້? ພີ້ໆ ມາພີ້ ປົງນີ້ເລີຍ. ປົງນີ້. ເຮັດ ມັນແມ່ນຈັບເອົາຢູ່ໃນຄຸມີຈັກ. ເອົາ ເຮັດ ເຮັດ ໜຶ່ງ ສອງ ສາມ. ໂອ້ ໝານນີ້ແລ້ວ. ເອົາ ສອງໄອ້ນ້ອງໄດ້ພຸ້ນລະໂຕແລ້ວ. ໂອ້ ໝານໆ ເດ້ນີ້ທຸກຄົນ. ກັບໃຜນີ້? ເອົາ ເພິ່ນເລີຍຊິເປັນຄົນດັງໄຟ. ມື້ນີ້ຊິມາປ່ອຍເດັກນ້ອຍລົງງົມປາທຸກຄົນ. ມາເບິ່ງນຳກັນວ່າເຂົາຊິໝານບໍ່. ເພາະວ່ານ້ຳມັນແຫ້ງແລ້ວນີ້ ນ້ຳມັນແຫ້ງແລ້ວ ຊິພາກັນງົມປາຂຶ້ນມາກິນເນາະ. ເດັກນ້ອຍນີ້ມີຢູ່ສີ່ຄົນນີ້ ແຕ່ເພິ່ນເລີຍຊິເປັນຄົນໝານນະ. ຖ້າວ່າໄດ້ເກີນຫ້າໂຕຂຶ້ນໄປແລ້ວ ຊິພາກັນປີ້ງກິນຢູ່ນີ້ເນາະ. ອັນນີ້ເວົ້າກ່ອນເນາະ ບໍ່ຮູ້ວ່າຊິໝານບໍ່ແຫຼະ. ຄັນວ່າມັນບໍ່ໄດ້ກະຈັ່ງວ່າກັນອີກນະທຸກຄົນ. ເອົາໄມ້ອອຍຕິ ພອຍໄຊ ພີ້ມາເກັບໄມ້ນ້ອຍໆ ພີ້ໃຫ້ເອື້ອຍລັດເປັນຄົນຈູດ. ຄຸບມາຫຼາຍໆ ລະໃບໄມ້ກໍໄດ້. ພີ້ໄປຄຸບຢູ່ເທິງພຸ້ນ. ນີ້ເດ້ ຢູ່ແຄມຮົ້ວນະ ເຫັນບໍ່? ຄຸບເປັນຢູ່ບໍ່? ຄຸບຫຼາຍໆ ເບິ່ງ. ນີ້ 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 ເອົາຫຼາຍໆ ໂລດ. ພໍລະບໍ່? ບໍ່ພໍເລີຍ. ນີ້ແຫຼະ ໃຫ້ມັນລຸກແດ່. ເຮັດໃຫ້ມັນລຸກ. ປົງເລີຍ. ໄດ້ແລ້ວ ໄດ້ແລ້ວ. ປຸ ມາກັບໃຜ? ປາດິ. ນຸ່ງຊຸດອັນນີ້ລົງຂີ້ຕົມ. ໂອ້ ໝົດເລີຍເຈົ້າ. ເອົາ ມື້ວານນີ້ກໍນຸ່ງຕົວນີ້ ມື້ນີ້ກໍນຸ່ງຕົວນີ້ຕົວະ. ໄດ້ບໍ່ຫອມ? ລັດເກັບຜືນມາເຊີ ລັດ ລອຍໆ ເກັບຜືນມາ ເກັບຜືນເລັກໆ ນ້ອຍໆ ໃຫ້ມັນເປັນຖ່ານເດ້. ເອົາຈຸເລີຍ ນີ້ກິນດິບກໍກິນໂລດ. ໄປລອຍລົງເຮົາ ໄປ. ເອົາ ລຸຍໆ ຜູ້ ເອົາຂຶ້ນສະຫຼົງສະຫຼາມ. ເອົາສະຫຼາມ. ເພິ່ນເລີຍມັກນະ ເລີຍກໍເຮັດໂລດ ຄະແນນວ່າເຮີມັນໄດ້ເນາະ. ມື້ນີ້ຊິເກັບພາບບັນຍາກາດເຂົາຫາຢູ່ຫາກິນ ພໍ່ແມ່ພີ່ນ້ອງເນາະ. ຊິເປັນຜູ້ທຳພິທີໃຫ້ເຂົາຢູ່ທາງເທິງພີ້. ຊິເບິ່ງວ່າເພິ່ນເລີຍຊິໝານກວ່າກັນນີ້ຮະ. ຫ້າມລົງຂີ້ຕົມເດີ ເພິ່ນເລີຍມີໝານເດີ. ເພິ່ນເລີຍໄດ້ກ່ອນ ແມ່ນຫ້າມຄົນມີໝານລົງຂີ້ຕົມ ເຕັມໂລດ. ແຮ່ງຫ້າມກວ່າຮອດບັ້ງໄຟຢູ່ເລີຍ. ເກັບມາໄດ້ຕິຫຳຫະ ຜືນນະ ລອຍ. ເອົາລົງນ້ຳກ່ອນ. ເອົ້າ ເປັນເພີ້ຍເລີຍ ປັກຕີ. ນ້ຳຕີນ ນ້ຳຕີນ. ນ້ຳປັກຕີນນີ້ແຫຼະ. ເອົາເລີຍ ຢຽບຂີ້ຕົມມັນຢູ່ ໄປເລີຍ ໄປເລີຍ ຢຽບຂີ້ຕົມ. ໄດ້ແລ້ວ ອໍ ໄດ້ແລ້ວ. ນ້ຳກໍແມ່ນນ້ອຍໆ. ເຈີເບິ່ງ. ໂອ້ຍ ມັນບໍ່ໄດ້ແມ່ນຕິ ແມ່ນບໍ່? ແມ່ນ. ຢ່າມັນຕະເລີນໄວ້ຊື່ມາຈັກ ເດ້ ເອົາຜ້າອັນນີ້ເລົາໃໝ່. ຂຶ້ນເລີຍ. ໂອ້ ກໍເລີຍໄດ້ຊິມາເບິ່ງຊົງ ຊິອັນນັ້ນຢູ່ບໍ່ ມັນເປັນຫວັງຢູ່ບໍ່ຢູ່ຫັ້ນນະ? ພະແຍງກໍບໍ່ໄດ້ຖືຊ້ຳ. ເອົ້າ ເຮັດໄດ້ບາດນີ້ ງົມເອົາມືເປົ່ານີ້. ຕິໂທ ຊິໄດ້ຢູ່ບໍ່ນີ້? ເອົາ ລອງເບິ່ງທຸກຄົນ ເພິ່ນກຳລັງຊິຈັດການ. ປາຊິວກໍຕາຍເນາະ ປາຊິວເນາະ. ມັນຮ້ອນຫວານນີ້ທຸກຄົນ. ຝົນກໍມີຕົກທຸກຄົນເລີຍ ຝົນກໍມີຕົກຊ້ຳ. ຕົວນີ້ລະຄືອາກາດມັນຮ້ອນ ລະວັງໄຟໃສ່. ພໍແຕ່ໄດ້ ຢ່າໄປຫາແມບຂີ້ຕົມໃສ່ຫ້ອງນ້ຳນີ້ເດີ ພອຍໄຊ ມື້ນີ້ເດີ. ວານນີ້ບັກລອຍວ່າ ພອຍໄຊ ແມບຂີ້ຕົມໃສ່ຫ້ອງນ້ຳນັ້ນວ່າ. ໄດ້ບໍ່ຫະ? ເອົາຂຶ້ນບ່ອນພຸ້ນລະວະ ເອົາຂຶ້ນບ່ອນຄົນຢູ່. ຮະ? ເອົາ ເຮັດບາດນີ້ ທາງເລີ່ມມີປາຄໍ່ປາດຸກ ຈັດການແລ້ວເດີ. ໂທ້ ທຸກຄົນ ສ່ຳປ່ອຍເອັນລົງຕົມເລີຍບາດນີ້ ມີຈັກຜູ້ຊິແມບ ມີຈັກຜູ້ຊິລອຍເດີ. ແຖວແຄມຕິຫອມ ປາຄໍ່ນີ້. ເຮັດ ເອົາ ເຮັດ ນີ້ໆໆ ຫອມນີ້. ປາໂທ້ ໂຕໃຫຍ່ເດີນີ້ ມາໄດ້ໄໝ ມາໄດ້ໄໝ. ເອົາ ເພິ່ນເລີຍຊິໄດ້ນີ້ ເອົາ ມາລອງເບິ່ງ ລຸ້ນເບິ່ງໂຕນີ້. ເອົາ ມາໝົດສາມອ່ະ ຄ່ອຍໆ ຄ່ອຍໆ ເຊັດ ເຊັດ ເຮັດ ໂດດ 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 ໂດດ. ໂອ້ຍ ໄປແລ້ວ ໄປແລ້ວ ເຊັດ ຢູ່ຫັ້ນແຫຼະລະເດ້. ມຶງຫາບໍ່ເຫັນອີກ. ງົມນະແມ່ເຈົ້າກໍໄດ້ ລົງໄປຫຼິ້ນຂີ້ຕົມມາ. ໂອ້ຍ ລົງພັດມີໄດ້ປາເມີ ພໍດີແມ່ໃຫຍ່ຊິຫາຍ ເອົ້າ. ຢູ່ໜອງ ປາຊິວກໍຫຼາຍເດ້ທຸກຄົນ. ເຫັນຄືສະຕຸກຄືນນີ້ແຫຼະ. ແລ່ນໄປຕີເພິ່ນ ນີ້ແຫຼະ ໄປແຕ່ມື້ວານນີ້ເດ້ ອີຕຸກ. ແລະແມ່ເຂົາກໍໄປນຳກາງຄືນຈົນ ໄປນຳຢູ່ເສີ ໄປນຳແຫຼະ ນຳຢູ່ພີ້ບໍ່? ຢູ່ເຮືອນໄທຕຸ້ຍ. ແມ່ເຂົາກໍໄປນຳ ຄືໄມ້ຂອນນັ້ນແລ່ນເມືອເລີຍ. ປາຊິວຂຶ້ນ ມາຄືມິດຢູ່ແທ້ແຫຼະ ມີເຫັນບ່ອນເດີແຖວນີ້ເນາະທຸກຄົນເນາະ. ຮະ ຍັງນະ ວິຊາການເພິ່ນຍັງບໍ່ທັນໄດ້ລົງມາ ເພິ່ນເປົ່າຕີນເພິ່ນຢູ່ ເພິ່ນດົມຕີນຕົວເອງກ່ອນ ເພິ່ນວ່າມັນຍັງມານ ຖ້າມີດົມຕີນກໍມີມານແລ້ວເພິ່ນວ່າ. ໂອ້ຍ ດັງໄຟໄວ້ຖ້າແລ້ວ ມັນຊິເປັນຕາໄດ້ກິນຢູ່ບໍ່ນີ້ທຸກຄົນ? ເອົາ ເຮັດ ເຮັດລັດ ຊິເບິ່ງສອງຄົນນີ້ ຜູ້ໃດຊິເປັນຄົນໄດ້ກ່ອນນີ້. ຜູ້ນ້ອຍໆນີ້ຄືຊິບໍ່ໄດ້ແຫຼະ ເບິ່ງຄັກນີ້ ຂີ້ຕົມຂາອັ່ງຍັ່ງອັ່ງຍັ່ງ ເພງແອວແລ້ວນີ້. ເອົາແມ່ຫອມ ເດ້ໆ ທາງຫຼັງນະ ຂ້າງໆ ຜູ້ໆໆ. ພຸ້ນ ຂີ້ຕົມຈົນເພງແອວ. ເອົ້າ ເອົ້າ ມັນດຶງໄວ້ເລີຍເດີ ມັນດຶງໄວ້ເລີຍຊິເດີ. ຕິໂທ. ລົງນຳແມ່ຫອມພີ້ ຕรงກາງນີ້. ເພິ່ນລົງແມບຂີ້ຕົມແລ້ວ ແມ່ໃຫຍ່ຊິຫາຍເພິ່ນ. ຕິໂທ ເຮັດ ເອົ້າ ແລ້ວຊິມານເດ້ ທາງຫຼັງຫັ້ນລັດ. ຢ່າມັນນັ້ນລັດເອີຍ ລອຍເອີຍ ຢຽບໄປຢຽບມາມັນທັງໝົດດອກ. ແຖວແຄມມັນນັ້ນລະປາ. ອັນນີ້ນະ ມາຫຼິ້ນຂີ້ຕົມ ບໍ່ແມ່ນມາຫຼິ້ນປາ. ຫ້າມຖິ້ມລົງຂີ້ຕົມຫັ້ນນະກວ່າ. ຫຼິ້ນໃຫ້ຈະໄດ້ປາ. ມັນຂຶ້ນບໍ່ລັດ? ເບິ່ງວິທີການຕົ້ມນ້ຳ ນີ້ລອຍ ລອຍ ແຖວແຄມນີ້ໂຕນະ. ເບິ່ງແຖວແຄມນີ້ກ່ອນ ເບິ່ງຊິເບິ່ງປາດອງນີ້ ເຈາະເລີຍເຮັດນີ້ ເຮັດໄດ້ຢູ່ບໍ່ເລີຍ. ໂອ້ ລະບົບນີ້ ເຮັດ ຜູ້ນັ້ນກໍລຸຍປີນໄປປີນມາ ຈະເປັນວິນ. ສັກລອງດິນ ໄປ ຂາໃສ່ເລີຍ. ເບິ່ງຂີ້ຕົມເພງແອວ ຈາກນັ້ນລາວກໍຂຶ້ນນະ ເຫັນຊ້ຳບໍ່? ເຫັນຂີ້ ເບິ່ງຂີ້ຕົມພຽງແອວພຽງ. ໄກ່ຈີດອນເປັນພົງໄວ້ແລ້ວທາງກາງ ມີແຕ່ວັນນັ້ນມາເອົາສະບາຍ. ເອົາເລີຍແມ່. ເອົ້າ ສາມຄົນລົງບ່ອນດຽວກັນ. ເອົ້າ ເພິ່ນລະຊິໄດ້ບາດນີ້. ເອົ້າ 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 ເອົາບໍ່ໄດ້ຕົວ ເພິ່ນລະຊິເປັນຄົນຈັບໄດ້. ນັ້ນຄືເດ້ເພິ່ນ. ຈະໄດ້ສູນມືກັນກະດີນນີ້ແຫຼະ. ໄປໃສເປັນຢູ່ບໍ່ງົມປານະ? ງົມຕິ ງົມແບບເອື້ອຍລັດນະ. ແບ້ເພິ່ນເລີຍເດ້. ປີ້ງແບ້ເປັນເລີຍຊະ. ເຈົ້າວ່າຊິແຊບກວ່າປາແມ່ນຈັກປີ້ງແບ້ນີ້ຫື? ຫື? ເຫັນແລ້ວບໍ່ລອຍ? ຍົງ ຍົງຂຶ້ນ. ເຮັດ ເຮັດບາດນີ້. ເອົ້າ ເຮັດບາດນີ້. ເພິ່ນເລີຍມີມານຫາມຖິ້ມລົງຂີ້ຕົມເດີ. ມັນແຂນພະເດ້. ເຮີ້ຍ ເຮີ້ຍ ເຮີ້ຍ. ປາຕິໂທ ແບ້ກັນມາເຍີະເຜົາເລີຍບ້ານ. ຈັບ ລະວັງປາດຸກເດີ. ຄັນປາດຸກງົມເຫັນໂຫມັນລະຈັບຍິກລົງໂລດ. ຈັບຫາບໍ່ໄດ້ປັກ. ໄດ້ບໍ່ແຫຼະ? ໄດ້ບໍ່ ຫຼືບໍ່ໄດ້? ນີ້ ໄປແລ້ວ. ເອົາມາສົ່ງເລີຍເດີ ເອົາມາປ້ອນໃສ່ກະຖັງເລີຍເດີ. ໄມ້ນະ ໄມ້ແຫຼມ ໄກ່ໄປຫອຍ. ໂອ້ໂຫ. ປາແລ້ວແຫຼະ ເບິ່ງ ເອົາມາເບິ່ງດູຫະ ພີ່ເອົາມາປ້ອນໃສ່ກະຖັງພີ້. ປາໃຫຍ່ເຕີບເນາະ ປາດຸກ ປາຄໍນ້ອຍ. ເອົາເດີ ເອົາມາປ້ອນໃສ່ພີ້ ຍ່າງມາໂລດ. ເຮັດ ຊຸດໃຫຍ່ເລີຍເດ້ນີ້ ປາຊຸດໃຫຍ່ເລີຍ. ໄດ້ໂຕໜຶ່ງແລ້ວເນາະ ເພິ່ນເລີຍໄດ້ຮອດຫ້າໂຕກ່ອນແລ້ວ ຖືວ່າຊະນະເດີ. ໂຕນ້ອຍໂຕໃຫຍ່ກະຢ່າ ຖ້າເພິ່ນເລີຍມີໄດ້ຮອດຫ້າໂຕແລ້ວ ສະແດງຫາມລົງຂີ້ຕົມໂລດ. ເຮັດບາດນີ້ ເພິ່ນລະຊິເປັນຜູ້ໂຊກດີລົງຂີ້ຕົມ. ໂອ້ຍ ບໍ່ຈັກແລ້ວ ເຈົ້າລົງໜອງເລີຍ ກໍຕ້ອງໄດ້ຫາມໝົດແຫຼະ. ຫາມຖິ້ມໂລດໃດ ນີ້ວ່າຕົ້ນຫອມ ຫາມລະແກ່ງລົງໂລດໃດ. ແລ່ນບໍ່ທັນ ຂ້ອຍຊິຈັບໄວ້. ເພິ່ນເລີຍໃຫ້ເຈົ້າລົງ ກໍເຈົ້າລົງເລີຍເດ້ ເຈົ້າລົງຢູ່ໜອງແຫຼະ. ລົງໄປອີກຊະ. ງົມໃຫ້ມັນໄດ້ເດ້ ເຂົ້າໄປຖິ້ມລົງຂີ້ຕົມແທ້ໆບາດ. ມີຫຼາຍຄືຫວານນີ້ເນາະ. ຫວານນີ້ນັ້ນແຖວແຄມກໍເຕັມເລີຍພີ່ນ້ອງເອີຍ. ເອົາເບິ່ງ ມາລອຍໄດ້ໂຕໜຶ່ງເດີ ມາລອຍໄດ້. ຢ່າວ່າໄດ້ຫາຈັບເອົາປາຊິວໃຫ້ມັນຮອດຫ້າໂຕພໍ. ແລ້ວຈະວ່າປານ້ອຍປາໃຫຍ່ກໍເອົາ. ບໍ່ແລ້ວເນາະ ຍົກເວັ້ນປາຊິວແລ້ວເຮີ້ຍ. ມັນຈັ່ງຊິໄດ້ປີ້ງເນາະ ປານ້ອຍມັນກໍປີ້ງບໍ່ເປັນແລ້ວຫວາ. ຈີ່ເອົາ ຈີ່ເອົາພໍໃຊ້ແລ້ວກິນ ພໍໃຊ້ກິນບໍ່ແຫຼະ. ຢູ່ເດີຄຸ້ມນັ້ນມີເຫັນບໍ່ ຕົ້ນຫອມ? ລອງເບິ່ງດູນະ. ໄປລົງເລີຍແຫຼະ ກູກໍຖືກນີ້ແຫຼະ. ມຶງກໍໄດ້ກໍຈັບດີຂາ. ຄືມີສະໝໍຢູ່. ປາດຸກກວ່ານີ້ກໍຍັງຢູ່ເດ້. ບາງທີເຮົາຍ່າງໄປຍ່າງມາມັນຫາກຊິເຫັນ. ເອົາໄວ້ ເອົາໄວ້. ມັນຕ້ອງມີຜູ້ໃດຜູ້ໜຶ່ງຈັບໄດ້. ຢຽບໝຸ່ນເບິດເລີຍເນາະ ຂັນມັນນະ. ເຮັດສີ່ຄົນແລ້ວ ເອົາ ງົມໜອງອັນດຽວນີ້. ທາງຫຼັງນີ້ເດ້ລັດ. ປາດຸກ ປາດຸກຫວານນີ້ກໍມີເຫັນເນາະ. ຫຼືວ່າໂຫມັນຈະດິກລົງຂີ້ຕົມໝົດແລ້ວບໍ່? ມັນໝຸນເຂົ້າຂີ້ຕົມ. ເອີ ແມ່ນແຕ່ແບບນັ້ນແຫຼະ. ຄັນເລີຍ ຄັນເລີຍ. ເຢາະກັນນີ້ເນາະ ງົມປາກໍເຢາະກັນນີ້. ເຮັດ ບັກຫຼອຍຈັບໄດ້ແລ້ວນີ້ ເຫັນແລ້ວບໍ່? ນີ້ໆໆໆ ເອີ ນີ້ໆໆ ຕົວນັ້ນນີ້. ເອີ ຫຍັບມາບັກຫຼອຍ ຫຍັບມາ ຫຼອຍ ຫຍັບມາ ຫຼອຍ. ຄ່ອຍໆ ຄ່ອຍໆ ຫຼອຍ ຄ່ອຍໆ. ເອີ ເອີ ມາເລີຍໆ ມາເລີຍໆ. ເຮັດບາດນີ້ ເພິ່ນເລີຍຊິເປັນຄົນໝານ. ເອົ້າ ວັນນີ້ແຂນພາດ ນີ້ ບົວມາຮອດພີ້ແລ້ວ ຈົບກັນເລີຍບາດນີ້. ໄດ້ປາຫຍັງນະ? ປາຕອງ. ແມ່ນ ມີໄດ້ເຂົາຊິຫາມເພິ່ນລົງຂີ້ຕົມນຳບາດນີ້. ເອົ້າ ເຮັດແທ້ໆ. ຈັກແລ້ວເນາະ ຈັກໄປແລ້ວ ຈັກໃຜຊິໄດ້ເປັນຜູ້ໂຊກດີລົງຂີ້ຕົມແຫຼະ. ບໍ່ໄດ້ ໄດ້ ເອີ ໂຕໜຶ່ງແຫຼະກະ ເອີ ໜຶ່ງຍັງບໍ່ໄດ້ ຈັບມັນຂີ້ຕົມ. ເອົາໄດ້ໄໝ ເອົາໄດ້ໄໝ ຜູ້. ບໍ່ປາຍັງໄປເລື້ອຍໆ. ປາຂຸຍ ປາຫອຍ ຕຳເກືອບຕຳຄືຫ້າມກູ. ຢູ່ບ່ອນນັ້ນແຫຼະ ເອີ ແຖວນັ້ນແຫຼະ ຈົກບ່ອນໂກນນີ້ຫຼອຍ. ເອີ ເອີ ເດີຕີນນະ ໂກນບ່ອນຕີນນະ ມີໂກນວ່າຢ່າງນັ້ນ. ທີ່ມັນເຖິງພຸ້ນ. ເສັດ ພໍໃສ່ກະຕີມີເປັນແລ້ວ ບັດນີ້ຂີ້ຕົມໂອບມາແລ້ວ. ຫື ເຮັດໄດ້ສ່ຳນະ. ລະບົບນີ້ໃຊ້ມືເປົ່າເລີຍໄດ໋ທຸກຄົນ ງົມປາ ໄມ່ໄດ້ໃຊ້ອັນນັ້ນໄດ໋ນີ້ ໄມ່ໄດ້ໃຊ້ອຸປະກອນອີ່ຫຍັງຕ່າງໆ ໃຊ້ແຕ່ມື 5 ນິ້ວ 10 ນິ້ວ ງົມມາເລີຍ ຊິເພິ່ນວ່າ. ນີ້ໆໆ ຕົວນັ້ນນະແມ່ນບໍ່? ໄດ້ບໍ່ພໍ່ໄຊ? ຈັບດູຫາ ຈັບນຳພໍ່ໄຊຫາ ເຮັດ ມີແຕ່ມືຊື່ໆ. ນັ້ນ ມັນຊິຢອກ ປາຄໍໃຫຍ່ ປາຄໍໃຫຍ່ມາຮອດແລ້ວ. ບໍ່ໄດ້ຕົວະ ໄດ້ລັດ. ໄລ່ມາເລື້ອຍ ຄືໄດ້ ມັນເຮັດຄືບັ້ງໄຟເລີຍ. ເຮັດແນວໃດກໍໄດ້ນະ ຂໍແຕ່ມັນໄດ້. ຈີ່ໃຫ້ກິນໂລດ ໄມ່ໄດ້ຍາກ ຊິເປັນຜູ້ປີ້ງໃຫ້ກິນເນາະ. ຫຼືເປັນນຳເຮົາດັງໄຟນີ້ບໍ່ ສະເອົານ້ຳມອດໄດ໋. ມອດຈັ່ງດັງໄໝ. ວ່າຍັງໄດ້ ບໍ່ໄດ້ດັງໄຟ. ວ່ານີ້ໄດ້ແຫຼະ ເຈົ້າແລ່ນຂຶ້ນ. ເຈົ້າບໍ່ໄດ້ແມ່ນບໍ່? ບັກຫອມມັນຊິສະແລ້ວ. ໄປນະແມ່ ໄປຮ່ວມຂະບວນການນຳນະແມ່ຫະ ໂຄງການສະໜອງ ໄປແທ້ແມ່ ໄປເຮັດນຳລາວ. ເບິ່ງ ຕີເອົາແບ້ນີ້ເປັນອັນເລີເບິ່ງ. ເຮີ້ຍ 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 ເອົາແມ່ ແມ່ ແມ່ ຈັບເລີຍ ຈັບເລີຍ ຍິງໂຮມລົງຂີ້ຕົມ. ເບິ່ງໂຄງການເພິ່ນກໍຈົກໜອງ. ນີ້ປານີ້ ເຈົ້າງົມບ່ອນເກົ່າແລ້ວມັນຊິໄດ້. ເບິ່ງກອງໄຟຖ້າກ່ອນ ໄຟກໍຈົນຊິມອດແລ້ວ. ກໍຊະນະເລີຍແມ່ນບໍ່? ຂ້ອຍປີ້ງໃຫ້ເຈົ້າກິນ ປີ້ງໃຫ້ກິນໃຫ້ເຈົ້າເບິ່ງເລີຍເນາະ. ຄືພວກມີໄດ້ກໍເຂົາກໍແນມເບິ່ງຊື່ໆແຫຼະ. ອະລ່ອຍມາກ ອະລ່ອຍມາກ. ຊິຕົ້ມກັບນະ ສຽງຫົວນະ. ເຮັດ ບາດນີ້ໂຄງການລາວຊິໄດ້ສະແລ້ວເດ້. ປານສູງໆຕິ ຫອມມັນຍັງຢູ່. ນ້ອງບົວລອຍໄດ້ ໄມ່ໄດ້ສະບໍ່? ຫຶ ເຮັດມັນ ຈັບຂຶ້ນໃຫ້ເຂົາເບິ່ງໂລດນະລອຍ. ໄປສະເອົາພີ້ລະຫວາ? ແຮງເສີຍເດ້ຫະ. ໃຈກ້າຂະໜາດເພິ່ນຜູ້ນີ້ ເພິ່ນຜູ້ນີ້ວ່າສະເລີຍ ມີສົນ. ຫຶ ບໍ່ໄຫຼ ອັດໄວ້ໝົດແລ້ວເດ້ ມັນຊິໄຫຼໄປໃສ? ເຮັດປະ ນີ້ ນີ້ນະ ນີ້ນະ. ປາກູຢ່າຈັບ ມັນເຮັດ ຢູ່ມືຫັ້ນແຫຼະ. ເອົາ ຂ້າງຫຼັງນີ້ລອຍ ໄປແລ້ວ ຄືວ່າໄປເຂົ້ານຳໄອ້ຫອມພຸ້ນນະ. ໄປອັດໃຫ້ລາວນະແມ່ ພຸ້ນນະ ບໍ່ໄປປານໃຫ້ລາວນະແມ່. ໄລ່ສະໝົດແລ້ວຫະ. ອ້າວ ໄປໃຫຍ່ໄປເຊຍ ອັນດຽວເລີຍບາດນີ້ ບໍ່ເຫັນຊ້ຳ. ແມ່ນບໍ່ ໄປໃຫຍ່? ແມ່ນ. ເຮັດມັນ ເຮັດມັນ ຍົກຂຶ້ນມາ ຍົກຂຶ້ນມາ. ໂອ້ຍ ດຽວປາ ເບິ່ງປານີ້ເດີ ຄົນ ໄດ້ບໍ່? ກວດເບິ່ງດູ ສຳຫຼວດເບິ່ງດູ. ເອົ້າ ສຳຫຼວດບໍ່ຢາກເປັນນະ. ສຳຫຼວດບໍ່ຢາກເປັນນະ. ເອົາ ຍ່ອງໝໍນັ້ນກໍໄດ້. ໂອ້ຍ ລຸ້ນ ລຸ້ນ ພໍ່ແມ່ພີ່ນ້ອງ ເອົາ ເພິ່ນເລີຍຊິໄດ້ນີ້ຮະ. ລຸ້ນກັນຍາວໆເລີຍ. ເອີຍ ຢ່າສະຊິໂຕແມ່ ສະສະໂລດ. ແມ່ນຊິຕົ້ມນະ. ວັນນີ້ກໍໄມ່ໄດ້ໝານ ໄດ້ປາຄໍນ້ອຍໂຕດຽວ ຍ່າງເລາະຢູ່ບັດນີ້. ໂອ້ຍ ກຳມັງ ໂຄງການສະປາລະຊິແຮງຢູ່ບໍ່ນີ້? ຮະ ນ້ຳມັນຊິໄຫຼເຮົາແຫຼະຫອມນີ້. ມັນເປັນໄງ ພາໃສ່ຈັບໃບໄມ້. ໃບໄມ້ ຄົນມີໝານນະລອຍເນາະ. ຈັ່ງນັ້ນລະຈັບປາຄໍໃຫຍ່ຂຶ້ນມາໃຫ້ລະເລີຍ ລະເຍິງຂຶ້ນມານັ້ນ ໂອ້ຍ ຊິໄດ້ເອີ້ນເຈ້ພອຍໄຊໂລດເດ້. ເຮັດສະເອົາທາງນີ້ບໍ່? ໄມ່ໄດ້ຊ້ຳ. ເອົາ ເຮັດ ເຮັດ ໜຶ່ງ ສອງ ສາມ. ໂອ້ ໝານອີກແລ້ວ. ເອົາ ສອງໄອ້ນ້ອງໄດ້ຜູ້ລະໂຕແລ້ວ. ໂອ້ ໝານໆ ເດ້ນີ້ທຸກຄົນ. ຍັງສອງ ທີ່ເຂົາ ສຳຫຼວດເບິ່ງເປັນ. ໂອ້ ສຳຫຼວດເບິ່ງແລ້ວເນາະ. ໂອ້ ເພິ່ນສຳຫຼວດແລ້ວໄດ້ປາຄໍໂຕໜຶ່ງ ພີ່ນ້ອງ. ນາງລັດເພິ່ນໝານແລ້ວກັບທະລອຍສອງຄົນ. ເພິ່ນເລີຍເດ້ ຊິເປັນຄົນໝານຍັງສອງຄົນເດີ ເຕັມເດີ. ຫຶ ເຮັດ ເຮັດບັກລອຍ ມຶງເຍາະ ເຮັດ. ເອົ້າ ຄັນເຮົາຜູ້ອື່ນຈັບ ສະແດງວ່າຕົວເອງໄມ່ໄດ້ເດ້ ເຮົາຜູ້ອື່ນຈັບຫະ. ເຮົາຜູ້ອື່ນຈັບ ສະແດງໄມ່ໄດ້. ເອົາຂຶ້ນມາພີ້ ເອົາຂຶ້ນມາພີ້ ຊິຫັກແງ່ງບາດນີ້. ໂອ້ ໝານເດ້ບາດນີ້. ໂອ້ ໝານແລ້ວນີ້ເນາະ. ໂທ້ ພີ້ ພີ້ ເອົາຂຶ້ນມາເທິງພີ້. ປົງນີ້ເລີຍ. ເອົາເດີ ເອົາເດີ ເພິ່ນເລີຍຊິສຳຫຼວດນະ. ຊິມຸດໄປເບິ່ງກ່ອນເລີຍ. ຍັງສາມ ຍັງສາມໂຕບໍ່? ຍັງສອງນັ້ນແຫຼະ. ຫັກແງ່ງມັນກ່ອນທຸກຄົນເດ້. າດຸກ ປາດຸກ ໝໍລອຍຈັດການແລ້ວ. ຂຶ້ນເດີ ເຂົາເຮັດອີ່ຫຼີເດ້ ເຂົາຫາມລົງຂີ້ຕົມອີ່ຫຼີເດ້ ຊຸມນີ້. ເອີຍ ເອີຍ ເສັດໂລດບາດນີ້. ເອົາເພີລະເຊີນີ້ລອຍ ເອົາເບີໄມ້ບໍ່? ເບິ່ງ ເອົາເບີໄມ້ມາອັດກ່ອນທຸກຄົນ. ກູໄມ່ຢູ່ນຳມຶງແລ້ວເວີຍ ກູໄປກ່ອນເດີ. ເອີ ໝໍຫອມເອົາໂກຍ ເອົາໂກຍແລ້ວບາດນີ້. ຈັບມັນໝັ້ນໃຫ້ເດີ. ໄປເລີຍນະ ຫາຈັບແຕ່ໃບໄມ້ ເຂົາຊິຫາມເຈົ້າລົງຂີ້ຕົມແລ້ວບາດນີ້. ເອີ ສາມຄົນ ອ້າຍກັບ ເອີ ອ້າຍກັບນ້ອງຊິເພິ່ນ ເອົ້າ ໄມ່ໄດ້ພາກັນມານ. ເອີ ປານກະສະກໍມີໝົດຊ້ຳບາດນີ້. ຢ່າ ຍອມແພ້ຊະ ພໍໃສ ໃຫ້ເຂົາຫາມລົງຂີ້ຕົມຊະ. ເອີ ພໍດີແລ້ວລິບດັງເລີຍເຂົາເຮັດ. ເດ້ ລອຍໆ ທາງຫຼັງພຸ້ນ. ເອີ ແຖວນັ້ນແຫຼະ ແຖວນັ້ນແຫຼະ. ເອີ ມັນຂຶ້ນຢູ່ຫັ້ນແຫຼະ. ແຕ່ຢູ່ດອກ ມື້ນີ້ຮົ່ມມັນມາໄວຢູ່ ຮົ່ມນີ້. ມັນຢູ່ໃນໃຈ ໃຜໄດ້ແລ້ວເດີ. ນີ້ໆ ລັດ ຕົວນັ້ນນະ ຕົວນັ້ນນະ ເດ້ ເດ້ ເດ້. ເອີ ເອີ ລູກນະ. ອາມາຊິຈັບເບິ່ງ ພໍ່ກູໄດ້ສາມໂຕແຕ່ພັນ ໃຫ້ມັນຕີນກ່ອນ. ເອົານາ ໄດ້ສາມໂຕ. ເດ້ນະ ລອຍ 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 ພຸ້ນ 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 ນັ້ນ ຍ່າງມາຕົວໜ້ານະ. ເດ້ ເອີ ເອີ ເອີ. ພະຍານາກຂຶ້ນເລີຍ. ມາເຊີກໍບໍ່ໄດ້ນຸ່ງມາຊ້ຳນີ້ ຕາກແດດເລີຍ. ເຮີ ເບິ່ງດູຫາ ເບິ່ງດູທາງຫຼັງ. ເອົານະແມ່ ເອົານະແມ່ ຈັບ. ເບິ່ງມັນໂອບຂີ້ຕົມເລີຍທາງນັ້ນ. ເອີຍ ຄືເຈົ້າຫາ ຈັບເອົານະແມ່ ຈັບນີ້ ຈັບມາໃສ່ກະຖາງໃຫ້ຂ້ອຍນີ້. ນັ້ນ ເຂົາຊິຫາມເຈົ້າລົງຂີ້ຕົມແລ້ວ ເຈົ້າໝານແຕ່ໃບໄມ້ເຈົ້າຫາ. ລອງເບິ່ງດູ ຫອມແຖວນັ້ນນະ. ໂອ້ ສາໂຫດແລ້ວບໍ່ຫະ? ໂອ້ ສາແຕ່ວ່ານີ້ວ່າຫອມນີ້. ໂອ້ ຫອມນີ້ກະໃຈເນາະ. ຄືຍັງຫອມເປືອງເງິນ. ໂອ້ ນັ້ນນະ ຈັກຊິຫາຈັບໃຫ້. ນີ້ປາເພິ່ນວ່ານີ້ ປາເພິ່ນນີ້. ທາງມັນຢູ່ໃສບັດນີ້? ມັນກໍມີຫາງບໍ່? ໄປໃສ? ມັນກໍມີຫາງຊະບໍ່? ມັນກໍມີແຕ່ຫົວຫັ້ນແຫຼະ ມັນຍັງຊິມີຫາງ. ນີ້ລອຍເບິ່ງດູຢູ່ນີ້ ມັນຄືມາບົວໆ ບົວໆ ນີ້. ຮະ? ນີ້ຄືເລີຍບໍ່ນະ ລັດມາແລ້ວບໍ່? ເອີ ເອົ້າ ໄດ້ຄົນລະໂຕອີກ. ມີແມ່ນຈັບເອົາຢູ່ຄູ່ ແມ່ນຈັກສອງຄົນນີ້. ເອີ ພຸ້ນນະ. ເອີ ໂອ້ຍ ຍັງຜູ້ດຽວຕິ ສາຊິໄດ້ລົງໜອງບາດນີ້. ອ້າວ ເອົາຄັກໆເດີ ເດີ ເດີ. ເອີ ເອີ ເດ້ໆໆ ທາງໜ້ານະ ທາງໜ້ານະ. ເອີ ຊຸເພິ່ນພາກັນໄດ້ຜູ້ລະໂຕເລີຍເດ້. ໝໍລອຍເອົາໄປແລ້ວ ນຳໜ້າແລ້ວ ສອງແລ້ວ. ອັນນີ້ອີ່ລັດກໍໄດ້ສອງ. ເຮັດປານນີ້ ໄປໃສ? ໄດ້ຈັກໂຕແລ້ວເຈົ້າຫະ? ເອີ ສູນແຫຼະ. ເຈົ້າຈັບບາດດຽວພໍເລີຍບໍ່? ຈັບມາສີ່ໂຕບາດດຽວເລີຍບໍ່? ພາໄຊໄດ້ 10 ໂຕແລ້ວ. ມັນຢູ່ຂີ້ຕົມເນາະ. ຄັນເບິ່ງເດີ ພໍ່ໄຊ ຄັນແຖວຂີ້ຕົມເດີ. ປາສະຫວາຍ ປາສະຫວາຍ. ສຳຫຼວດເບິ່ງດູ. ໂອ້ຍ ຄັນຂະໜາດເນາະ. ເຮັດວິຊາການເພິ່ນ ວິຊາການຂຸດຄົ້ນປາຊິວເນົ່າ. ວິຊາການຂຸດຄົ້ນເອງໄດ໋ນີ້ ຂຸດຄົ້ນປາຊິວເນົ່າ. ໃນພາສາຄືກັນນະ. ລຽນໄປຫາເລາະກິນປານີ້. ໝໍຫອມຊິໄດ້ປາຄໍ່ໃຫຍ່ມີຈັກແລ້ວບາດ. ເຮັດ ລອຍ ໄຟລຸກແຮງແລ້ວເດ້ນີ້. ເພິ່ນເລີຍຢາກກິນປາຫະ ລອຍໄດ້ເຍີະຢູ່ບໍ່? ປີ້ງບໍ່ລະ? ເອີ ຊິປີ້ງໃຫ້ກິນນະ ແມ່ຍ່ານະ. ຫຼືຊິໃຫ້ປີ້ງເລີຍບໍ່? ເອີ ໃຫ້ຄອນຫາໂຕເຂົາ. ເອີ ໄດ້ຈັບດຽວນີ້. ເອົ້າ ຫົວໃຈກໍຊິຫ້າມລູກອີ່ຫຼີເດ້ ເຂົາເວົ້າດິ. ຕາຍແທ້ໆ ໄປຈີກິນແລ້ວຊະແລ້ວ ເນາະ. ຂຶ້ນວ່າກິນກ່ອນໝູ່ອີກແລ້ວອີກແມ່ນບໍ່? ຫ້າມລົງຂີ້ຕົມແລ້ວແຫຼະເນາະ. ໂອ້ຍ ເຂົາຊິຫ້າມອີ່ຫຼີເດ້ວະນີ້. ຕາຍຄັກບາດ. ເອົ້າ ສຳຫຼວດເດີ ເພິ່ນເລີຍຊິສຳຫຼວດມານ. ມາສຳຫຼວດເບິ່ງເດີ ສຳຫຼວດເບິ່ງທີ່ ສຳຫຼວດກວດກາ. ຫາຫຼາຍແລ້ວເດີ ຢາກຂຶ້ນແລ້ວເນາະ. ເຮັດ ເຂົາຊິຫ້າມເຈົ້າລົງຂຸມແທ້ໆ ເຫັນບໍ່? ນີ້ເບິ່ງແຖວນີ້ຄືຊິມີເນາະ ຍັງຢູ່. ໃຫຍ່ເດີ ວ່ານ້ອຍບໍ່? ໃຫຍ່ບໍ່? ເຮັດນ້ຳໄຫຼເຮົາໝົດແລ້ວເນາະ ບ່ອນໂຕປານ. ເອົາແລ້ວ ເອົາແລ້ວ ໄປ ໄປ ໄປທຸກຄົນ. ເອົາແລ້ວ ເອົາແລ້ວ. ໄຟໄໝ້ເຮືອນຢູ່ບ້ານນາຖົມ ເມືອງອາດສະພອນ ແຂວງສະຫວັນນະເຂດ ພີ່ນ້ອງເອີຍ. ຢູ່ຄົນດຽວ ລາວກໍຢູ່ຄົນດຽວນະ ເກີດອັກຄີໄຟຂຶ້ນ ຄົນກະບັກກະຫຼາຍ. ຄາດຊິເປັນ ພີ່ນ້ອງເອີຍ ບາດດຽວເລີຍ. ເບິ່ງດູ ຄົນກະມອດໄຟ ຍັງດີແຕ່ເຮືອນຫ່າງເດ້ ຄັນເຮືອນບໍ່ຫ່າງຊະ ໂອ້ຍ ໝົດເລີຍພີ່ນ້ອງເອີຍ. ໄດ້ບໍ່ ຂຶ້ນເລີຍບໍ່ນ້ຳ? ໄດ້ແລ້ວແມ່ນບໍ່ມາອັນໄຟ ບໍ່ ຍັງໄດ້ຢູ່ ຍັງໄດ້ຢູ່. ປີໃໝ່ພີ່ນ້ອງເອີຍ ມື້ນີ້ໄຟໄໝ້ວັນທີ 14 ເດືອນ 4 2026 ພີ່ນ້ອງເອີຍ. ເອົາແລ້ວ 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 ປາເພິ່ນນະ ໄດ້ສາມໂຕແລ້ວ. ເພິ່ນເລີຍໄດ້ ເພິ່ນເລີຍໄດ້ ເບິ່ງລັດ ຍັງຂຶ້ນລັດ. ເອີ ຮຽບຮ້ອຍ ຈັກໂຕແລ້ວນີ້? ສາມ ສາມແລ້ວ. ເອົາ ໄດ້ສາມແລ້ວ. ເອີ ຈື່ເດີ ຈື່ເດີ ເທົ່າໃດໄດ້ເທົ່າໃດເດີ. ຢ່າຟ້າວຂຶ້ນ ຢ່າຟ້າວຂຶ້ນ. ເພິ່ນຊິຫາຈັບເອົາປາຊິວໄດ້ນີ້ໄດ໋ ຫາຈັບເອົາປາຊິວຮອດຫ້າໂຕແລ້ວເພິ່ນຊິຂຶ້ນໄດ້ບາດນີ້. ໂອ້ຍ ຕາຍຄັກບາດນີ້ ພໍ່ໄຊ. ລະວັງເດີ ລະວັງໄມ້ເຊາະເດ້. ພ້ອມຫາມແລ້ວບໍ່ ລອຍ? ພ້ອມຫາມພໍ່ໄຊຖິ້ມລົງນ້ຳແລ້ວບໍ່? ເອີ ຕຽມຕົວ. ເອີ ຕຽມຕົວ ຕຽມຕົວ. ເອີ ໝໍລອຍເອົາຮອດຫ້າໂຕ ຊິປີ້ງໃຫ້ກິນ ເພິ່ນວ່າ. ໄປໆ ຈັບເລີຍ ຈັບເລີຍ. ຈັບເລີຍບໍ່? ເອີ ມາ ເອີ ເອີ ກ່ຽວໜ້າກ່ຽວຫຼັງແລ້ວບາດນີ້. ເອົາແລ້ວບໍ່ນີ້? ຊິຫາມແລ້ວບໍ່ນີ້? ຊິຫາມລົງຂີ້ຕົມແລ້ວບໍ່ນີ້? ເອີ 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 ຖິ້ມລົງເລີຍແມ່ນບໍ່? ເອີ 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 ຕາຍຄັກ. ມີເຫັນຊ່ຳນັ້ນລະ. ຄັນແຖວຂີ້ຕົມນະ ພໍ່ໄຊ ໄດ້ໂລດ ຂີ້ຕົມແຖວແຄມ. ເປັນເລີຍ ທາງນັ້ນເປັນເລີຍ. ນັ້ນ ເຂົາເຈົ້າໄດ້ໂຕໜຶ່ງ ເຂົາມີຈັບເຂົາວ່າ. ເຈົ້າກໍຫາຈັບເອົາປາຊິວນີ້ ຫຍ້າເພິ່ນ ຍັງເງິນເຂົາ ເຂົາເບິ່ງ. ໄດ້ປາໃບ ປາໃບໃໝ່. ປາໃບຕອງ. ເອົ້າ ເອົ້າ ຂີ້ຕົມກໍຍັງພຽງແອວເລີຍ. ແລະ ແລ້ວຢູ່ພຸ້ນ. ຫືມ ພໍດີແລ້ວມັນຊິດຶງຈະລົງເລີຍ. ເອົ້າ ເຮັດ ຫວັງເດີ ປາໃຫຍ່ມາທີ່ພຸ້ນ ຈັບສອບເລີຍ ຈັບເອົາລະຕິ. ຈະເຄີຍຈັບປາຈັກບໍ່? ຫືມ ຄົນງາມຍັງໄມ່ເຄີຍຈັບປານະ. ເບິ່ງໝົກຫຼອຍນີ້ ຂີ້ຕົມໂອບຫຼັງຢູ່. ເຫັນບໍ່ຫຼອຍ? ມັນມຸດຂີ້ຕົມ. ຄັນນີ້ເດ້ ມັນບໍ່ໄດ້ມີຮອຍຄັນ. ມັນຂີ້ຕົມ. ກວດສອບບໍ່? ແຖວແຄມຕິ ມັນກໍຂຶ້ນໄປແຖວແຄມ. ນີ້ໆ ລອຍໆ ນີ້ ຫັ້ນແຫຼະ ແຖວນັ້ນແຫຼະ. ເບາະແລ້ວນະ ຂຶ້ນກີ້ໜຶ່ງນີ້. ໄປຍັງມືກູ. ແຕ່ມັນຂຶ້ນນີ້ ເຮັດ ເຮັດ ເລີຍຊິໝານບາດນີ້. ນ້ຳກິນກໍມີເດີ ເພິ່ນເມື່ອຍເດີ ມີນ້ຳກິນໄວ້ຄອຍບໍລິການທ່ານ. ຂ້ອຍຊິເອົາຫົວຈົມລົງທີ່ດິນເດີ. ມຸດເບິ່ງບໍ່? ຊິສຳຫຼວດເບິ່ງໃຕ້ນ້ຳບໍ່? ເຫັນແຕ່ຂີ້ຕົມຫັ້ນແຫຼະໃຕ້ນ້ຳ. ມັນຊິມືນຕາໄດ້ບໍ່? ເຮີ ເອົາແລ້ວ ໝໍນັ້ນເອົາແລ້ວ. ເຮີ ໂອ້ຍ ຄືມາໝານແທ້ ຍ່າງຂຶ້ນເບິ່ງດູແຫຼະ. ມັນເຫົ່າໄຟເລີຍເດ້ນີ້ຮະ. ໄດ້ຈັກໂຕແລ້ວຫອມ? ໂອ້ຍ ໃຜນໍຊິໄດ້ລົງຂີ້ຕົມບາດນີ້ນໍ? ຮູ້ຈັກຕົວເອງແລ້ວບາດນີ້. ຂ້ອຍນີ້ພຸ້ນເນາະ ເສັດແທ້ໆ. ກໍຊິຫາມລົງອີ່ຫຼີແຕ່ວ່ານີ້. ໄປໃສເຮັດໄດ້ ກວ່າຊິຈັບໄດ້ ມືກໍນ້ອຍໆ. ຈັບໄມ່ໄດ້ແຫຼະ. ໝໍລອຍບໍ່ຊິຈັບຊ່ອຍນີ້? ຫື? ເອົ້າ ແລ້ວແຕ່ເດີ. ມີຈັບຊ່ອຍກໍຫາມລົງຂີ້ຕົມນະຫອມ. ຢ່າເພີ້. ໄດ້ເພິ່ນລະອີ່ແຫຼະ ປາດຸກ. ປາຕິໂທ ໝໍນີ້ຄືມາໝານພິລຶກກິໂລ. ຈັກໂຕແລ້ວນີ້? ພີ້ໆ ມາພີ້ ປົງນີ້ເລີຍ. ປົງນີ້. ເຮັດ. ໂອ້ຍ ມີແມ່ນຈັບເອົາຢູ່ໃນຄຸມີຈັກ. ຫື? ມັນນ້ອຍນະ. ອັນນີ້ມັນໃຫຍ່ເນາະ. ໂອ້ ເຫັນບໍ່ທຸກຄົນ ເຫັນບໍ່? ຊິຖືພ້ານຳນີ້ແຫຼະ. ໝໍນີ້ໝານເຮີ້ຍ ຖືພ້ານີ້ ມັນມີສະໝໍຢູ່ເນາະ ມັນຈັບຂຶ້ນບາດດຽວເນາະ. ໂອ້ ເອົາອີກແຫຼະ. ໂອ້ຍ ກະຊັ້ນກະເອົາພ້າ ອັນພ້າໃສ່ແຂນນະແມ່ຊັ້ນນະ ໄວ້ໄດ້ໝານໝູ່ແນ່. ອັນນີ້ລະແມ່ນລະແຂນພ້າຈັ່ງດີເລີຍ. ໂອ້ ສີ່ຄົນ ໝໍລອຍນຳໜ້າໝູ່ແລ້ວ. ໝໍລອຍນີ້ຍັງໂຕໜຶ່ງເພິ່ນວ່າ ເພິ່ນຊິເຮັດໃຫ້ມັນຮອດຫ້າແທ້ໆ. ສອງນະ. ເອົ້າ ຢ່າວ່າຊິຮອດຫ້ານະ ບໍ່ແມ່ນຊະ. ອັນນີ້ຍັງສາມໂຕ. ສາມໂຕແລ້ວ. ໂອ້. ໂອ້ຍ ຂີ້ງໍເດ້ ເພິ່ນເລີຍຊິໄດ້ລົງຂີ້ຕົມກໍເຫັນກັນແລ້ວບາດນີ້. ລຸ້ນນຳກັນນີ້ທຸກຄົນ ເພິ່ນເລີຍຊິໄດ້ຫຼາຍກວ່າກັນ ໄດ້ຜູ້ລະຫ້າໂຕ ແລ້ວເພິ່ນຊິພາກັນຂຶ້ນ ບາດນີ້ເພິ່ນເລີຍບໍ່ໄດ້ ແລ້ວຊິໄດ້ຫາມລົງຂີ້ຕົມແຫຼະ. ເອີ ເນາະ ສີ່ຄົນເພິ່ນ ເອົ້າ ຕາຍຄັກບາດນີ້ ເພິ່ນເລີຍຊິເປັນຜູ້ໂຊກດີໄດ້ລົງຂີ້ຕົມ ລໍລຸ້ນເບິ່ງ ເອີ ເນາະ ພໍ່ໄຊ. ເອີ ພໍ່ໄຊບອກ ຂ້ອຍບໍ່ລົງເດີ ຂ້ອຍເປັນພະຍານາກເດີ. ເອີ ເອີ ເຮັດ ເຮັດບາດນີ້ ເອົາ ລໍລຸ້ນເບິ່ງທຸກຄົນ ເພິ່ນໄດ້ກໍຊິຖ່າຍໃຫ້ເບິ່ງອີກບາດນີ້. ໄດ້ໄໝອີກແລ້ວບໍ່ຫະ? ໄດ້ໄໝແລ້ວ ເຮັດປາເພິ່ນນະ ເອີ ປາຄໍ່ທຸກຄົນ ເຊີເລີຍ ເອີ ເອົາ ເອົາ ປ້ອນ ປ້ອນ ປາທີ່ໂທມານແທ້ໆ ເອົ້າ ເອີ ຈັກໂຕແລ້ວລັດ? ສີ່ ເອີ ຍັງອີກໂຕໜຶ່ງ ໂອ້ຍ ເພິ່ນເລີຍເດ້ ຊິໄດ້ລົງຂີ້ຕົມບາດນີ້. ໂອ້ຍ ມີເພິ່ນເລີຍງົມໃຫ້ລາວເລີຍເນາະ ສາມ ສາມຂີດ ສີ່ບາດນີ້. ເອົາ ເຮັດ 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 ເພິ່ນເລີຍຊິຈັບໄດ້ ເອົາ ປາຄໍ່ນ້ອງນີ້ ເອົາ ເຂົ້າໄປ ພໍ່ໄຊ ເຂົ້າໄປງົມນຳເຂົາ. ເອີ ປານ ປານ ປານໃຫ້ເຂົາແດ່ ໂອ້ຍ ຂີ້ຕົມຈົນເພັງແອວ ປານໃຫ້ແດ່ແມ່ ບ່ອນເຈົ້າເຂົ້າໄປນະ ເດ້ ຜູ້ ນ້ຳມັນເຂົ້າມື້ນະ ປານໄວ້ ເອີ ອັນເດ້ ເອີ ຝົນຊິຕົກເລີຍຕິ ກົບຮ້ອງ. ເພິ່ນຊິເປັນຄົນໝານບາດນີ້. ຫຼືບໍ່ ເອີ ຄັກນະ ນ້ຳມັນໄຫຼເຮົາເລື້ອຍໆບໍ່ນະ ລະວັງເດີ ໄປຖືກງຽງປາດຸກເດີ. ປານລະສະເອົາແລ້ວເນາະ. ມັນມີສູນກະໂຕເລີຍບໍ່ຫອມ ເກີໄປປານນັ້ນກະ ມັນໄດ້ຫ້າໂຕແລ້ວ ກູຕຸຍແລ້ວກູ ເອີ ເອີ ປາດຸກບາດມື ນີ້ ເອີ ບັກດອຍ ມຶງກໍຊິໄມ່ໄດ້ຢູ່ໂລກນີ້ແລ້ວບາດນີ້ ເອີ ເອີ ຊິຂຶ້ນໄປໂລກໜ້າແລ້ວບໍ່ ໄປຢູ່ເທວະດາບໍ່? ໄປກ່ອນ ໄປລົງທຳນາຄາກ່ອນ ເອີ ເອີ ຕາຍຄັກບາດນີ້ ລັດໝານອັນນີ້ໄດ້ຫ້າໂຕ ຕົວມື ໂອ້ຍ ຈັບຍິກລົງຂີ້ຕົມອີ່ຫຼີເນາະ ໄດ້ຫ້າໂຕແລ້ວຍິກລົງຂີ້ຕົມແລ້ວເນາະ ພໍ່ໄຊ. ເບິ່ງເດ້ ພໍ່ໄຊວ່າຂ້ອຍສູບນ້ຳຂີ້ຕົມເຮົາດັງເລີຍ ບໍ່ວ່າຈະສູບດອກ ກິນນ້ຳ ກິນນ້ຳອີກ ຕາຍຄັກບາດນີ້ ຊິເອົາເລີຍເສັດບາດນີ້ ເອົາ ບໍ່ຈັກ ບໍ່ຈັກ ໂອ້ຍ ເອົາໂຮມ ມາໂຮມ ສາວເມີຍ ສາວເມີຍ ໂອ້ ໝານອີ່ຫຼີເນາະ ເຮັດແລ້ວຊິເຮົາປີ້ງທ່າເລີຍບໍ່ລັດ? ມາ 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 ຊິປີ້ງທ່ານີ້ ໂອ້ຍ ພາກັນງົມປາໝານ ຕ້ອງກິນປີ້ງປາຢູ່ທົ່ງພີ້ແຫຼະທຸກຄົນເນາະ ຢູ່ໜອງພີ້ແຫຼະ. ເອົາ ດຽວລໍຕິດຕາມເບິ່ງຕອນປາສຸກເດີທຸກຄົນເດີ. ເຍົາ ຕາຍຄັກ ມີໄດ້ຮູ້ໄດ້ບໍ່ຄົນນະ ຕາຍຄັກບາດນີ້ ເອົ້າ ແຕ່ລະຄົນ. ປີ້ງແລ້ວເດ້ນີ້ ປີ້ງແລ້ວເດ້. ຕິໂທ ໂອ້ໂຫ ຄັກອັນນີ້. ຫຶ ຊູຊິມືນຕາໄດ້ຢູ່ບໍ່ນັ້ນນະ. ມາເດີ ມາເດີ ຂຶ້ນມາເດີ ນີ້ເດີ. ຊິໄດ້ພິທີເລີຍໄດ໋ນີ້. ໂອ້ຍ ຄືລະເດ້ນັ້ນເນາະ. ມາໃສ່ເດ້ບາດນີ້. ເອົາ ແລ້ວວ່າຈັບມາອີກ ແລ້ວວ່າຈັກໂຕໜຶ່ງນີ້ ມັນມີໂຕໃຫຍ່ປີ້ງກິນເລີຍ. ກູຈະຂ້າມຶງພວກນີ້. ເອົ້າ ຕາຍຄັກບາດນີ້ ຝຸ່ນເຕັມປາກ ສຽວປາແລ້ວມາຍ່ຳ ສຽວປາແລ້ວມາຍ່ຳມັນ ສຽວປາແລ້ວມາຍ່ຳ ພີ່ ຂຶ້ນມາລ້າງຢູ່ເທິງນ້ຳກິນພີ່. ເຮັດ ເຮັດ ປາມັນລອຍບໍ່ນີ້ຮະ? ເອີ ຫອມ ຫອມ ມາຈັບປາແດ່ນີ້ ມັນຊິລອຍແລ້ວນີ້ຮະ. ເອີ ເອີ ລະວັງເດີ ລະວັງປາດຸກເດີ. ລ້າງນຳແມ່ມືນະ ຂຶ້ນມາລ້າງແຕ່ໜ້າກໍຍັງໄຄເດ້ ນ້ຳກິນກໍຍັງພໍມີນີ້. ຮະ? ກິນຢູ່ເຮືອນນະ? ຮະ? ກິນຢູ່ເຮືອນບໍ່ ຫຼືກິນຢູ່ພີ້ລະ? ກິນຢູ່ເຮືອນ. ໄປ ໄປຊະ ຊິປີ້ງ ປີ້ງໃຫ້ມັນສຸກກ່ອນ. ງົມອີກແມ່ນ ຈັກໂຕຈັກເລີນີ້. ເອີ ເອີ ກໍໃຫ້ງຸ້ມຕາບໍ່ໄດ້ເດ້. ເດີປາໂດ ເດີປາໂດ. ເອົາ ທຸກຄົນກໍຄືຊິ ບັດນີ້ກໍໄດ້ປູໄດ້ປາໝົດແລ້ວເນາະ ກໍປີ້ງໃຫ້ນ້ອງໆເຂົາກິນ ແລ້ວກໍຂຶ້ນໄປກິນນຳກັນຢູ່ເຮືອນພຸ້ນແຫຼະທຸກຄົນ. ນີ້ ປາຕິໂທ ປີ້ງປາແຄມໜອງ ບັນຍາກາດນີ້ສຸດຍອດຫຼາຍທຸກຄົນ. ຄໍ ປາຊ່ອນ ປາຊ່ອນພີ່ນ້ອງ ຊ່ອນທຳມະຊາດ ປາຊ່ອນໜອງເລີຍເດ້ນີ້. ໂອ້ ຜູ້ຍັງມີຂຶ້ນມີອັນນັ້ນຢູ່ເນາະ ຍັງແມບກັນຢູ່ ອຶກກະທຶກຢູ່. ເບິ່ງແດ່ ປາມັນຂຶ້ນແລ້ວພຸ້ນ ທາງພຸ້ນ ປາມັນຂຶ້ນແລ້ວເດີ ທາງພຸ້ນເດີ ພຸ້ນ. ມີໄປຈັບເອົາອີກບໍ່ເລີຍ? ໃສ່ຄັກ ຊົງກະຫຼຸດບາດນີ້ ເອົ້າ. ຕີກັນໄປເດີທຸກຄົນ ນີ້ກໍເອົາຕິດໄວ້ກ່ອນ. ນ້ຳກໍລົງຂີ້ຕົມຮຽບຮ້ອຍ ຕາຍຄັກ ສ່ຳຄົນປ່າບາດນີ້. ເອົາແລ້ວເລີຍເດີບາດນີ້ ປາຕິໂທ ເອີ ເອົາຂຶ້ນເລີຍ ເອີ ນີ້ ປາຕິໂທ ພາເດັກໆສູ່ເພິ່ນກິນກ່ອນບາດນີ້ ມີແຕ່ຜູ້ໝານໆຊ້ຳທຸກຄົນ. ປາໂທ້ ຂະໜາດເນາະ ເອົ້າ ຍັງເຕັ້ນ ຍັງເຕັ້ນມີແລ້ວຢູ່ບໍ່ນີ້ຮະ? ປາຕິໂທ ມີແຕ່ຂີ້ຕົມ ຂີ້ຕົມໝົດເນາະ ສຸດຍອດເລີຍ. ມາ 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 ມານີ້ ມາບັກລອຍ ກິນປາຄໍ່ໃຫຍ່ເລີຍເດ້ນີ້ຮະທຸກຄົນ ເບິ່ງດູນີ້ ເອົາຢູ່ກາງໜອງເລີຍ ກິນກັບຄົນປ່າແມ່ນຈັກນີ້ຮະ. ຂຶ້ນມາ ຂຶ້ນມາ ບັກລອຍ ມຶງເຮັດເພື່ອນ ມັນຍັນເອົາຫູເລີຍ. ໂອ້ ຕາຍຄັກ ເອີ ມາຕິລະ ນັ່ງກິນຕິ ນັ່ງຕິບັກລອຍ ພີ່ນັ່ງພີ່ ນັ່ງ ນັ່ງ ນັ່ງສະມາທິກັນ. ມາ ເອົາມືເປື້ອນນີ້ແຫຼະ ຢ່າມັນ ເອີ ຈັບຍານເຮົາປາກໍແລ້ວເນາະ. ນັ່ງ ນັ່ງບັກລອຍພີ່ ນັ່ງພີ່ ນ້ອງໃນວ່າຄົນນັ້ນນະ ເອົາໄວ້ນັ້ນແຫຼະ. ຈະເອົາພາກັນປີ້ງເຊີເກີຄັກໆເລີຍນີ້ພີ່ນ້ອງ. ປີ້ເລີຍ ປີ້ເລີຍ ເອົາມາບັກລອຍ. ຄົນປ່າອາຍກ້ອງນະ. ໂອ້ຍ ນີ້ ກິນປາຄໍ່ສົດໆເລີຍນີ້. ເອົາໄໝ ໄໝ ຜູ້ຊາຍເດ້. ເອົານີ້ໄປໃສ່. ນັ່ງລົງຕິ. ນັ່ງ ນັ່ງ ບໍ່ລອຍ ນັ່ງ. ອາຍກ້ອງ. ກິນແບບຄົນປ່າເລີຍ. ຢ້ານຂີ້ຕົມຕິດປາກ ກິນໄປຊິ. ນັ່ງລົງຕິລອຍ. ເອີ ດີຊິ ຢ່າໃຫ້ບອກແຕ່ລະຄົນນະ. ມັນບໍ່ມີກົ້ນເນາະ ມັນມີແຕ່ໜັງ. ສັດອີ່ຫຍັງນີ້ ມັນເຮັດຫຍັງ? ນັ່ງລົງລະ. ເອົ້າ ມຶງນັ່ງເທື່ອປາຊີ້ແຫຼະ. ໂອ້ຍ ມຶງກໍນັ່ງຫຍັບອອກແລ້ວ ໄປນັ່ງເພື່ອນນະ. ກູແມ່ນກູຊິຮ້ອງໃຫ້ມຶງນັ່ງຢູ່ຫັ້ນເນາະ. ເຮີ້ຍ ໂອເຄ ໝູໄປເກືອກແລ້ວ. ເປັນຕາໜ່າຍຄັກເລີຍບັກອັນນີ້. ໂຢໆໆ ມັນກິນຕົມແລ້ວ. ໂອ້ ກູກິນກະດູກມັນ. ຊູມາໃຫ້ກູກິນຊິ. ໄດ້ຢູ່ບໍ່ລະ? ນີ້ກະດູກມັນ. ແຊບໆ. ໂອເຄ. ໂດດລົງໄປບັດນີ້. ອ້າວ ກິນແລ້ວແລ້ວກໍໂດດ. ລັດເດ້ ເພິ່ນເລີຍເອົາມາ ບັກລອຍໃຫ້ມັນກິນນຳແມ່. ເອົາ ໃຫ້ລັດ. ໂອ້ຍ ອີ່ນີ້ກິນຜູ້ດຽວເລີຍ. ມາແລ້ວ ມຶງບໍ່ຈັບເອົາ ກູຈັບເອົາເອງຕົວະ. ອັນໂຕ ຜູ້ງົມປາມັນ. ເອົາ ງົມປາມັນ ໄດ້ຜູ້ລະອັນ ຜູ້ລະອັນແຫຼະ. ເອີ ໂອ້ຍ ຄືມີແພງກູແນ່ນະ ກູປີ້ງໃຫ້ກິນ. ກຳລັງກາງ ກຳລັງກາງ. ທີ່ກິນກັນຍັນ ຄືຕົ້ມຕຶກໜຶ່ງ. ໃສ່ກິນນຳບໍ່? ເອົ້າ ກິນໄດ້ບໍ່ອັນນະ? ໂອ້ຍ ໂອ້ ມີມັນກໍຍັງກິນນຳເນາະ ຕາຍຄັກມາ. ກິນນຳເນາະ ເຂົ້າໃຈ ມີແຮວຄືກັນເນາະ. ຢ່າລືມເອົານັ້ນລົງເດ້ ສະຫຼາມ. ຫຶ? ປາສະຫຼາມດຽວ. ປາສະຫຼາມ ປາສະຫຼາມລົງກ່ອນເລີຍ. ໜາວແຫຼະ ພີ່ຕົ້ມ ກູວ່າແລ້ວນະ ວ່າພີ່ຕົ້ມໃສ່ໄດ້ແລ້ວ. ຕອນທີ່ອິດຫຼັກບໍ່ມີຂີ້ຕົມຢູ່ນະ. ບໍ່ໄດ້ຕີແກງແປະແປະແປະຢູ່ ຫົວລອຍແຮງຄັກ. ເຕັມໜ້າເລີຍ. ກໍໃຫ້ເອງວ່າ ເອີຍ ເອົາ ອຸ້ຍ ແມ່ງຫົວນະ. ກິນໂຮມັນຫຼາຍ ເບິ່ງດູແຫຼະ ກິນໂຮມັນບໍ່ນະ? ມີແຕ່ກະດູກ. ເອົາ ຈະກິນໂຮມັນ ໄມ່ໄດ້ຢາກກິນຊີ້ນມັນ. ເອີ ບັກຫຼອຍ ມຶງພະຍົດໝູ່ນີ້ເນາະ ຜູ້ກິນແລ້ວຍັງມີແລ້ວຖືກິນນຳອີກ. ໂອ້ໂຫ ບັກອັນນີ້ ເອີ ຢຽບຖົງເດີ ຢຽບຖົງເດີ. ເອີ ກິນແລ້ວມີແລ້ວມັນຖືໄປນຳອີກ. ໂອ້ ນີ້ຊະມັນຄັກເດ້. ຄືປາໂຕໃຫຍ່ເນາະຫະ ມັນຂຶ້ນນຳປາ. ຍັງແຕ່ປາດຸກເນາະ. ເອີ ຍັງລະ. ຊິລົງງົມອີກໄດ໋. ງົມອີກນະ. ບໍ່ໄດ້ກິນ. ເອົາ ເປັນຍ້ອນສອງໂຕນີ້. ງົມນັ້ນລະ ນ້ຳເຂົາກໍເອົາຂຶ້ນແຫຼະ. ງົມແລ້ວແຫຼະ ປີ້ງແລ້ວແຫຼະ ຄັນເຍີະ ຈົ່ງໄວ້ກໍຈະໄດ້ເປັດກິນໝົດ. ແມ່ນບໍ່ລັດ? ເຮັດລັດເຮັດ ລະວັງກິນກະດູກມັນ. ໂອ້ຍ ຜູ້ນີ້ເດ້ ໂອ້ຍ ແລ້ວລະເບິ່ງຜົມກໍຕິດຕາຍ ຂີ້ຕົມເຕັມໝົດອັນນີ້. ເອີ ອາໂກ້ຍ ຜົມກູຈົນ ໄອ້ປາກເສນີ້. ໂອ້ຍ ຢ່າງມັນຜົມກູມີ ໄປດຶງອອກໃຫ້ເພິ່ນເລີຍ ກະປະໄວ້ຫັ້ນລະ ຈະນັ້ນມັນແຮ່ງຈິກລົງຂີ້ຕົມຄັກແລ້ວບາດ. ຊິໄປ ເມືອອາບນ້ຳໄປ. ເອົາຈັບໂຕນນ້ຳກ່ອນ. ເອີ ເອົາແຫຼະ ຍັງມີແລ້ວບໍ່ຊະ? ເຮົາຊິເອົາລົງໂຕນນ້ຳເດ້ນີ້. ໄປຫາອາບນ້ຳເດີ ໄປໃສເດີ. ເອົາ ໄດ້ວິດີໂອໜ້າພໍ້ກັນໃໝ່ທຸກຄົນເນາະ ກໍຄືຊິແກ່ສະຫຼົງສະຫຼາມລົງປາໄວ້ກ່ອນ. ໄປ ດຽວເຮົາຊິຈົບຄລິບໄວ້ພຽງສ່ຳນີ້ເດີທຸກຄົນເດີ. ຂອບຄຸນທີ່ມາຮັບຊົມ ແລະ ຕິດຕາມເບິ່ງພີ່ນ້ອງ. ເອີ ຂອບໃຈ ຂອບໃຈຫຼາຍໆເນາະ ຂອບພະຄຸນເບິດທຸກຄົນພີ່ນ້ອງ. ເສັດ ເຮັດໝົດແຫຼະ. ເຮັດ ເອົາ ຝາກອັດບາດນີ້ ອັດແລ້ວເອົາມືໃຫ້ນຳ. ເອົາ ໄປ ໄປຫາອາບນ້ຳໄປ. ສະບາຍດີ. ໂອ້ ມີແຕ່ຂີ້ຕົມ ລ້າງຂ້າງໃນເດີກະຕຸງ. ຢາງຮັດຜົມເດ້ ເອົາມືຊັກນະແມ່. ຕາຍຄັກກວ່ານີ້. ຢ່າກຶ ຢ່າກຶ ຢ່າໄປໂຕນໃນ ອັນນີ້ແຫຼະລູກຄົນປ່າ. ຢ່າໄປໂຕນໃນຫ້ອງນ້ຳເດີ. ລ້າງຢູ່ນອກກ່ອນ. ເຮັດນັ້ນເດ້ ຂຶ້ນນີ້ແຫຼະ. ຂຶ້ນໄດ້ແລ້ວເນາະ. ພຸ້ນໆໆໆ ມັນຂຶ້ນເດ້ຫະ. ພຸ້ນໆ ປົວະໆ ຂຶ້ນມາ. ມັນໂດດຕຸບຕັບ. ມັນໂດດຢູ່ຫະ.